ຊິເປັນ ມັນແຂງ ກໍຊິເປັນເນື້ອຊິ້ນໜຶ່ງເນາະ ຊິ້ນໜຶ່ງໂຕນີ້ກໍຊິຖືກຢູ່ 399 ບາດ ເປັນເນື້ອໄທວາກິວຄືກັນ ກໍຊິ້ນໃຫຍ່ ມັນເປັນຊິ້ນໜຶ່ງ ໂຕນີ້ມັນຍັງແຂງຢູ່ ເຮົາຕ້ອງເອົາອອກມາລະລາຍ ໃຫ້ມັນເຊົາແຂງກ່ອນ. ສະບາຍດີ ມື້ນີ້ຂ້ອຍຊິພາທຸກຄົນໄປເບິ່ງໝ່ອງເຮັດງານເນາະ. ຕອນນີ້ເຮົາກໍຍ່າງອອກມາຈາກປາກຊອຍຂອງເຮົາເນາະ ກໍຊິນັ່ງວິນມໍເຕີໄຊໄປເຊັນທຣັນພະລາມເກົ້າເນາະ. ຕະຫຼາດກໍຊິຢູ່ຕະຫຼາດຈອດແຟເນາະ ຕະຫຼາດຈອດແຟແຫຼະ ເປັນຕະຫຼາດກາງຄືນເນາະ. ຈະເຂົ້າງານກໍປະມານ 4 ໂມງເຄິ່ງນີ້ແຫຼະ ບາງຮ້ານກໍເຂົ້າໄວເນາະ ຈົນພວກຮ້ານອາຫານນີ້ກໍຊິເຂົ້າໄວຢູ່ ເພາະວ່າມັນມີຕຽມຂອງຕຽມສິ່ງຫັ້ນນະ ພວກຮ້ານອາຫານເຂົາກໍຈະເຂົ້າໄວແດ່ ແຕ່ພວກຢູ່ລັອກໜຶ່ງສອງລັອກ ບາງຄັ້ງກໍເຂົ້າງານ 4 ໂມງເຄິ່ງເນາະ ບາງຄົນກໍ 5 ໂມງ ກໍແລ້ວແຕ່ບາງຮ້ານເນາະ. ກໍຊິພາທຸກຄົນໄປເບິ່ງກັນເລີຍເນາະ. ຮ້ານເຮົາກໍຊິມີຂາຍກ່ຽວກັບພວກສະເຕັກຫັ້ນນະ ພວກສະເຕັກເນື້ອໄທວາກິວຫັ້ນນະ ເປັນແບບລາຄາກໍຊິເລີ່ມຕົ້ນກໍຊິເປັນລາຄາ 95 ບາດຂຶ້ນໄປຫາ 399 ບາດເນາະ. ບັນຍາກາດຂອງຕະຫຼາດຈອດແຟຊ່ວງນີ້ຈະບໍ່ທັນມີຄົນປານໃດເນາະ ສ່ວນມາກຊິມີແຕ່ຕ່າງຊາດເນາະ 99 ເປີເຊັນນີ້ຄົນຈີນຫຼາຍທີ່ສຸດເນາະ. ອັນນີ້ເຮົາກໍມາຮອດຮ້ານເຮົາແລ້ວເນາະ ຕອນນີ້ເຂົ້າໄປເລີຍເນາະ. ເຂົ້າມາເຮົາກໍຊິພາມາລ້າງຂອງກ່ອນເນາະ. ຕອນນີ້ເຮົາກໍມາຮອດແລ້ວ ເຮົາກໍຕຽມຂອງລ້າງເນາະ ກໍຊິລ້າງຂອງກ່ອນ. ອັນນີ້ຂອງ ມາລ້າງຂອງກ່ອນ ກ່ອນເປີດຮ້ານ ລ້າງຂອງກ່ອນ. ລ້າງຂອງແລ້ວແລ້ວ ເຮົາກໍຕຽມເອົາພວກເນື້ອຂຶ້ນມາເນາະ ພວກເນື້ອ ພວກສະເຕັກ ຈະມີຢູ່ໃນ ພວກເນື້ອ ພວກສະເຕັກທີ່ຢູ່ໃນຂ້າງຫຼັງເນາະ. ສະເຕັກ ເຮົາກໍຕຽມຂຶ້ນມາ. ເນື້ອໄມ້ ສີ່ໄມ້ 95 ບາດ. ອັນນີ້ເປັນເນື້ອສະເຕັກ ສະເຕັກມາມ່າ ຊິ້ນໜຶ່ງກັບມາມ່າຫໍ່ໜຶ່ງ ກໍຖືກຢູ່ປະມານ 215 ບາດ. ແລ້ວກໍຈະເປັນສອງໄມ້ ເນື້ອສອງໄມ້ເນາະ ຈະເປັນສອງໄມ້ 195 ບາດ ເປັນເນື້ອໄມ້. ເນື້ອສອງໄມ້ ເປັນເນື້ອໄທວາກິວເນາະ ສອງໄມ້. ອັນນີ້ກໍຊິເປັນ ມັນແຂງ ກໍຊິເປັນເນື້ອຊິ້ນໜຶ່ງເນາະ ຊິ້ນໜຶ່ງໂຕນີ້ກໍຊິຖືກຢູ່ 399 ບາດ ເປັນເນື້ອໄທວາກິວຄືກັນ ກໍຊິ້ນໃຫຍ່ ມັນເປັນຊິ້ນໜຶ່ງ ໂຕນີ້ມັນຍັງແຂງຢູ່ ເຮົາຕ້ອງເອົາອອກມາລະລາຍ ໃຫ້ມັນເຊົາແຂງກ່ອນ ເອົາອອກມາຈາກແຊ່ແຂງ. ອັນນີ້ກໍຊິເປັນເນື້ອສີ່ໄມ້ຄືກັນ ໂຕມັນແຂງຄືກັນ ໂຕນີ້ກໍຊິເອົາອອກ ເອົາອອກມາໄວ້ຂ້າງນອກ ປາຍມັນລະລາຍເນາະ ເພາະວ່າເວລາລູກຄ້າມາ ເອົາອອກຂາຍໄດ້ງ່າຍກວ່າເນາະ ເພາະວ່າ ອັນທີ່ມີສ່ຳນີ້ຈະເປີດຮ້ານ ລ້າງຂອງຮຽບຮ້ອຍ ເປີດຮ້ານ ແລ້ວກະຊິອອກໄປເອົາຜ້າມ່ານເນາະ ໃຫ້ຜ້າມ່ານເຮົາຂຶ້ນຢູ່ເທິງ. ເຂົ້າຜ້າມ່ານຂຶ້ນຮຽບຮ້ອຍແລ້ວ ແລ້ວເຮົາກໍເປີດໄຟບາດນີ້ ເຮົາກໍມາເປີດໄຟ ເປີດໄຟເນາະ ໄຟເຮົາກໍຈະຢູ່ຂ້າງລ່າງນີ້ເນາະ ຈະແປນກ້ອງເບິ່ງ ນີ້ ໄຟເຮົາຈະຢູ່ຕົງນີ້ເນາະ ເຫັນບໍ່? ໄຟເຮົາກໍຈະຢູ່ນີ້ ເຮົາກໍເປີດໄຟເນາະ ເປີດໄຟແລ້ວກໍເປີດຮ້ານ ທີນີ້ພ້ອມຂາຍແລ້ວ ເປີດໄຟກ່ອນ ອັນນີ້ກໍພ້ອມຂາຍໄດ້ເນາະ ຕອນນີ້ ລໍຖ້າຢ່າງດຽວ ລໍຖ້າລູກຄ້າມາຊື້ ຕອນນີ້ເຮົາເປີດພ້ອມຂາຍຮຽບຮ້ອຍ. ກໍຊິມີສ່ຳນີ້ແຫຼະ ແຕ່ລະມື້ຢູ່ຮ້ານ ກຽມຂອງແບບນີ້ ພ້ອມຂາຍແລ້ວທຸກຄົນ ບາດນີ້ ສຳລັບຄລິບນີ້ກໍຈົບໄປກ່ອນເນາະ ຝາກທຸກຄົນກົດໄລ ກົດຄອມເມັນໃຫ້ແດ່ເນາະ ກົດຕິດຕາມເພຈ ແຟນເພຈກໍໄດ້ເນາະ ທາງຢູທູບກໍໄດ້ ທາງເປັນພວກແຟນເພຈ ຊື່ຊ່ອງກໍຊິແມ່ນໂຊ ຈຳປາສັກເນາະ ເປັນພາສາໄທເນາະ ຝາກກົດຕິດຕາມໃຫ້ແດ່ເດີ.